ວັດດີຈ້າພີ່ນ້ອງ, ຫຼັງຈາກມາຈາກຫາໜໍ່ໄມ້ຄ່ະ ກໍຊິມາແປງ ຊິມາຕັດແຕ່ງຕົ້ນໄມ້ ແລ້ວກໍແປງໄອ້ທາງນ້ຳ ທາງນ້ຳໄຫຼ. ທາງນ້ຳໄຫຼແຕ່ເກົ່ານະຈ້າ ເພາະວ່າຢາກໃຫ້ນ້ຳຫາງລິນມັນຂັງ ນ້ຳທີ່ລົງມາຈາກໄອ້ຫຼັງຄາມັນຂັງ. ຕົ້ນກະເພົາມັນຫຼາຍເກີນພີ່ນ້ອງ ມັນຫຼາຍເກີນ ຫັກຖິ້ມນຳ. ໂອ້ ຍັງເຫຼືອເຕັມ ຍັງບໍ່ໄດ້ຖາງຫຍ້າໃຫ້ມັນຢູ່ ແຕ່ນາງກໍມັກກິນກະເພົາເດ້. ໂອ້ ກະເພົາອະເຕັມ. ຮ້ອນ. ຖິງເວລາດັດແປງແລ້ວຄ່ະ ກໍໄຜ່. ແປນເອີດເຕີດ ແປນເອີດເຕີດ ເອົາທີລະມຸມ ເມື່ອຍ. ຫາກະມາແຕ່ຫາໜໍ່ໄມ້ ໝາກແຂ້ງນະ ໂພດໂພວ່າດົກ ໝ່ອງນີ້ກໍພີ່ນ້ອງເອີຍ ດົກແທ້ດົກວ່າເຈົ້າເອີຍ. ຂ້ອຍຊິພາ ເປັນຫຍັງຂ້ອຍຈຶ່ງຕັດໜໍ່ໄມ້ອອກ ພີ່ນ້ອງ ເພາະວ່າມັນເລີ່ມແຕກກໍໃຫຍ່ແລ້ວ ກໍເລີຍຕັດອອກ ເພາະວ່າເຮົາຕ້ອງແຕ່ງ ຖ້າເຮົາເອົາໄວ້ເບິດມັນກໍຊິຮົກ ກໍຊິຮົກ ເພາະວ່າອັນນີ້ກໍຍັງຮົກຢູ່ເດ້ນີ້ ແຕ່ເອົາອອກທີລະນິດກ່ອນ ເພາະວ່າມັນມີລຳກໍຫຼັກ ລຳກໍໃຫຍ່ມັນແລ້ວເດ້. ພາພີ່ນ້ອງມາເບິ່ງໜໍ່ໄມ້ ນີ້ ຜ່ານໄປອີກ 1 ເດືອນນີ້ ຊິໄດ້ກໍຫຼັກຫຼາຍແຮງ ຊິໄດ້ຕັດຖິ້ມນຳພຸ້ນແຫຼະ ເອົາໄປຕົ້ມກິນກັບກະປິນຳພຸ້ນແຫຼະ. ເບິ່ງແດ່ໜໍ່ໄມ້ຂ້ອຍນະ ເບິ່ງແດ່ ໜໍ່ໄມ້ຂ້ອຍນະ ສອງ ສາມ ອັນນີ້ຄືນ້ອຍເດ້ນີ້ ມາເບິ່ງໂຕໃຫຍ່ ຫ້າ ສີ່ ຫ້າ ຫົກ ຈະເບິ່ງກໍໜໍ່ໄມ້ຂ້ອຍ. ບັດນີ້ໂຕນີ້ກໍຊິເປັນລຳໃຫຍ່ລຳຫຼັກແລ້ວ ບັດນີ້ເຮົາກໍຊິໄດ້ຕັດພວກຕົ້ນນ້ອຍອອກ ເອົາໄວ້ແຕ່ລຳໃຫຍ່ມັນບັດນີ້. ແຕ່ໂຕນີ້ໃຫ້ມັນລ້ຽງກໍມັນກ່ອນພີ່ນ້ອງ. ນີ້ລຳໃຫຍ່ຂຶ້ນມາແລ້ວ ໜຶ່ງ ສອງ ສາມ ສີ່ ຫ້າລຳ. ໂຕນີ້ກໍຕ້ອງເປັນລຳໃຫຍ່ຢູ່ແລ້ວ ເບິ່ງໜໍ່ມັນນີ້ ໜຶ່ງ ສອງ ສາມ ສີ່ ຫ້າລຳ. ຖ້າຂຶ້ນເບິດຫ້າລຳນີ້ ເຮົາກໍຊິໄດ້ຕັດໂຕນ້ອຍອອກເບິດ ຊິເອົາໄວ້ລະຫ້າລຳບັດນີ້ ລຳໃຫຍ່ມັນ ຫ້າ ຫົກລຳ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດໜໍ່. ປ້າ ງາມອີ່ຫຼີ ແໝ່ ພີ່ນ້ອງ ເຈົ້າສະອອນບໍ່? ປູກແປັບດຽວໄດ້ກໍບັກໃຫຍ່. ຄວາມຕັ້ງໃຈຂອງນາງ ຄວາມໃສ່ໃຈຂອງນາງ ປີໜ້າອາດຊິໄດ້ເປັນກໍໃຫຍ່ເບິດໃນປີໜ້ານີ້ ເຜື່ອໆໄດ້ເກັບຂາຍເພິ່ນນີ້. ມີທັງເບິດ 10 ກໍນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ປ້າ ງາມບໍ່ພີ່ນ້ອງ? ໂອ້ຍ ຮ້ອນ. ຕັດໄຜ່ແລ້ວຈັ່ງຊິໄປຈັບແຍງຂຶ້ນ ຫຼືເອົາແຍງຂຶ້ນໄປແປງແຍງກ່ອນ ຢ້ານນ້ຳມາ ນ້ຳມາ ຢ້ານປາປີນໜີ. ປ້າ ໜໍ່ໄມ້ ພາມາເບິ່ງຫອຍ. ຂ້ອຍບໍ່ໄດ້ລ້ຽງແຕ່ປານະ ຂ້ອຍລ້ຽງແຕ່ຫອຍ ຂ້ອຍລ້ຽງຫອຍນຳ. ຫອຍແບບວ່າເອົາມາປ່ອຍຕັ້ງແຕ່ດົນແລ້ວລະພີ່ນ້ອງ ກໍປ່ອຍບໍ່ຫຼາຍປານໃດດອກ. ລູກມັນນະ ປໍ ໃສ່ພີ່ນ້ອງເບິ່ງ ຂ້ອຍຊິເອົາໄມ້ມາກາດລົງເລີຍນີ້. ຄັນເຮົາງົມນີ້ ປ້າ ບໍ່ໄດ້ມີແຕ່ເພາະຫອຍຈູບເດ້ ຫອຍໂປກກໍຫຼາຍພຸ້ນເດ້ ເຕັມທີ່ຈ້ະ. ຖ້າເບິ່ງເດີ ໃສ່ເບິ່ງຫອຍນາ ກຳລັງຮື້ແຍງຂຶ້ນມາກັ້ນໄວ້ແລ້ວ. ນີ້ ຮື້ຂຶ້ນມານະ ຫອຍນັ້ນ ພີ່ນ້ອງ ຂ້ອຍໃສ່ຖ້າເບິ່ງ ເບິ່ງເດີ ເບິ່ງແດ່ ຫອຍນະ ໂພດໂພວ່າຫອຍ ເບິ່ງ ປ້າ ຈັກໜ້ອຍນີ້ສ່ຳຊິກິນນີ້ ໂອ້ ເບິ່ງແດ່ ເບິ່ງແດ່ ຫອຍນະ ເບິ່ງແດ່ ເບິ່ງແດ່ຫອຍ ຄັນເຮົາໄປງົມຈູບນີ້ແບບວ່າ ປ້າ ສະເວົ້ານີ້ນາງລ້ຽງຫອຍນຳຕິ ແລ້ວນາງມາເທລົງຕອນນັ້ນບັກຫຼາຍໆໜຶ່ງ ເບິ່ງແດ່ຫອຍຈູບນະ. ພາພີ່ນ້ອງມາເບິ່ງຫອຍ ເວລາເຮົາຮື້ແຍງຂຶ້ນມາ ຫອຍກໍຊິເຕັມທີ່ ປ້າ ໜ່ວຍໃຫຍ່ມັນກໍຫຼາຍແລ້ວເດ້. ນີ້ ຈັກໜ້ອຍນີ້ກໍສ່ຳຊິກິນ. ເລາະແປງແຍງກ່ອນເດີພີ່ນ້ອງ ເລາະແປງ ເອົາໄມ້ມາຄ້ຳເບິ່ງໃນຫອຍຂ້ອຍນະ. ປ້າ ຊິໄປງົມຫອຍບໍ່ວະ? ເມື່ອຍເດ້. ນີ້ ເຮົາກໍມາແຕ່ຫາໜໍ່ໄມ້ພີ່ນ້ອງ ພາມາເບິ່ງຫອຍ ນີ້ ຫຼາຍໆ ປ້າ ແຕ່ໜ່ວຍໃຫຍ່ໆ ໄປເລາະແປງ ເລາະແປງແຍງຂ້ອຍກ່ອນ. ຂຽວແລ້ວບັດນີ້ ຝົນຕົກຮຳ ຫຍັງກໍຂຽວເບິດລະ. ເຮີ້ຍ ໂອ້ ທັງຫອຍທັງລູກປາ ເຈົ້າເບິ່ງນະພີ່ນ້ອງເອີຍ. ປີໜ້ານະ ສ່ຳຂ້ອຍຊິກິນທຸກຢ່າງ ລູກປາກໍແຕກສະແຊວ. ຕ້ອງເອົາລະດັບນີ້ກ່ອນ ໃຫ້ນ້ຳເພີ່ມຂຶ້ນອີກ ຈັ່ງຂະຫຍັບຂຶ້ນມາອີກຈັກໜ້ອຍ. ເອົາເລາະແປງແຍງກ່ອນເດີ. ຫອຍກໍມີສູ່ຫອຍແຫຼະພີ່ນ້ອງ ເຮັດຈັ່ງສາມາດມາສັກເພີ່ມນີ້. ຫອຍເຊີຣີກໍພໍ ຫອຍເຊີຣີ ຫອຍເຊີຣີ ຫຼື ຫອຍປັງ ໂອ້ຍ ຫອຍປັງ. ຕ້ອງໄດ້ເສີມໃໝ່. ຕົ້ນໝາກພ້າວຂ້ອຍກໍງາມໆ ໂອ້ຍ ມີຄວາມສຸກເດ້ພີ່ນ້ອງ ເບິ່ງເດ້ ສົດຊື່ນອີ່ຫຼີ. ໃຜມີຄວາມສຸກຄືຂ້ອຍບໍ່? ເໜື່ອຍໜ້ອຍ ແຕ່ກໍມີຄວາມສຸກ ເພາະວ່າເຮົາມັກເດ້ນີ້. ຕົ້ນໝາກພ້າວມັນກຳລັງໃຫຍ່ ເມື່ອຍແດ່ກໍມີ ແຕ່ກໍມີຄວາມສຸກ ເພາະເຮົາມັກເຄືອໝາກນ້ຳ ເຄືອ ຫອຍປັງກໍຫຼາຍເດ້ເນາະ ຫອຍປັງກໍພໍ ຫອຍປັງ. ເມື່ອຍ ເມື່ອຍເດ້ພີ່ນ້ອງ ແລ່ນຊ້າຍແລ່ນຂວາ ແຕ່ກໍມີຄວາມສຸກ ເພາະເຮົາຊອບເດ້ພີ່ນ້ອງ. ດຽວຊິຝາກບັນຍາກາດໄວ້ສ່ຳນີ້ກ່ອນເດີພີ່ນ້ອງ. ຂອບຄຸນທຸກຄົນທີ່ຍັງຕິດຕາມ. ມື້ແລງຈັ່ງຊິຕໍ່ ເມື່ອຍແລ້ວ ໄປພັກກ່ອນ ເຂົ້າເຊົ້າບໍ່ທັນໄດ້ກິນ ໄປເຂົ້າໄປແກງໜໍ່ໄມ້ກັບແມ່ນ້ອງຕີກ່ອນ. ຊິຝາກບັນຍາກາດໄວ້ສ່ຳນີ້ເດີຈ້າ. ຂອບຄຸນທຸກຄົນທີ່ຍັງຕິດຕາມ ຍັງຮັກພະລານະຈ້າ. ສະບາຍດີເດີພີ່ນ້ອງ. ສະຫວັດດີຈ້າ ສະຫວັດດີ ສະບາຍດີເດີ.